ນ ແລະກະແມ່ຄຳຊອງ ພຸດທະວົງ ອ້າຍອັກຂະສອນ ເອື້ອຍບຸນມີ ພຸດທະວົງ ແລະກະທ້າວລິດທິແສນ ທ້າວສະຖຽນ ພຸດທະວົງ ນາງສົມໃຈ ນາງມາ ໄລ ສະບາຍດີອາວຸນ ອ້າຍແບັງ ສະບາຍດີ ສະບາຍດີ ເຮັດແລ້ວ. ພວກເຈົ້າອອກມາຊ້າແທ້ ທັນຢູ່ ທັນຢູ່. ມັນຮ້ອນ ຢູ່ລະ ຮ້ອນຫຼາຍເນາະ ໂອເຄ ເອົາ ທຸກຄົນຫົດລະ ທຸກຄົນຫົດລະ ໜ້ອຍໜຶ່ງເດີ ຈຸ່ມໜ້ອຍໜຶ່ງ. ເອົາ ໂອ້ຍ ໄປດຶງ ເຮົາປີບປຶ້ມລະ. ສັ່ນອອກ. ແມ່ນບໍ່? ໂອເຄ. ເອົາ ຜູ້ໃດຢາກເຮັດກໍເຮັດ ຊິຖ່າຍໃຫ້. ລວມມິດ ລວມມິດ ສາມມິຕິ ເອົາລວມ. ໃຫ້ ຫົດ ໃໝ່ ໃໝ່ ເຈົ້າຫຼານມີໂຊກມີໄຊ ໄປຢ່າຄາມາຢ່າຂ້ອງ. ຂໍໃຫ້ມີພີ່ມີນ້ອງຫຼາຍໆ. ເອົາ ຖ່າຍຮູບລວມມິດ. ເອົາ ຖ່າຍຮູບລວມມິດແມ່. ເອົາ ຖ່າຍຢູ່ພຸ້ນ. ໄປ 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 ເອົາອອກເລີຍ ຂອງປ້າຍຫັ້ນ ເອົາອອກເລີຍ ເອົາອອກເລີຍຫັ້ນ. ມາທາງນີ້ໄດ້ຫຼາຍຄົນ ໄປທາງນັ້ນເດີ ອັນນັ້ນ ລາວເບິ່ງໃຫ້ມັນໄດ້ ມາ ຜູ້ນ້ອຍຢູ່ທາງໜ້າ ເອົາ ລູກຫຼານມາຢູ່ທາງໜ້າພີ້. ປີນີ້ພີ່ນ້ອງກໍຄົນລະ ພີ່ນ້ອງມາຫຼາຍເນາະມື້ນີ້ ມາຊ້າແທ້ວະ ຄົນລະບ້ານນີ້ແຫຼະ. ເອົາຕີກໍມາ ຫາກໍຮອດ. 898. ຖືກ 600 ລ້ານ 400 ລ້ານ. ອ້າຍຊິຖືກໃຫ້ເຈົ້າ ຄູບາມັນລະບໍ່ໄດ້ເອົາໃຫ້ ມັນກໍໄດ້ກິນ. ໂດຍ ເຈົ້າ ເຈົ້າ ເຈົ້າ. ເອົາ ເອົາຍາຢູ່ພຸ້ນຊິປ້ອນໃຫ້. ແລງຖືກຫົກໂຕເດີ. ເອົາແຕ່ສາມໂຕນີ້ກໍພໍແຮງລະ ຫົກໂຕນະ. ເອົາລ້ຽງດີໆ ປູເປັນອັນນັ້ນເດີ ປູ ຜູ້ອາວຸໂສໄປຢູ່ໃນເດີ ເດີ. ພະຍາຕົວເປັນຜູ້ເອົາອອກມາ ຫຼືວ່າຜູ້ໃດ? ຄື ເອົາທາງໜ້າ ເອົາຈັດເຂົ້າຄືເກົ່າບໍ່? ເອົາທາງໜ້າໄປກ່ອນຫວາ? ແມ່ນບໍ່? ເອົາທາງໜ້າ ທາງໜ້າ ພີ່ ເອົາພີ່ ເອົາຜູ້ໃຫຍ່ ຜູ້ໃຫຍ່ເຂົ້າກ່ອນ ປູ່ເອັມຄຳ ປູ່ທອງດຳ ແລ້ວກໍພໍ່ຫຍັງ ປູ່ເອັມຄຳເນາະ ອັນນີ້ຂອງພໍ່ໃຫຍ່ເນາະ ລົດແຕກເນາະ. ອ້າວ ໂຊກດີລູກຫຼານເດີ. ເອົາໄວ້ ຂອງผมຕິ ໄປລະ ມັນຄືຊິແມ່ເນາະ ນີ້. ະມາພົວພັນໃໝ່ກັນຕໍ່ໄປ. ຂອບໃຈ ຂອບໃຈ. ຢູ່ດີມີແຮງນະທຸກຄົນ. ມື້ໃດຊິລ້ຽງສົ່ງບອບບີ້ນີ້ ຊິເຮັດຢູ່ໃສ? ບອບບີ້ຊິເມືອນີ້ ລົມກັນໄວ້ເລີຍ. ເອົາຢູ່ເຮືອນໃຜ ອອກຊ່ອຍກັນ. ໄອ້ນີ້ເນາະ ໄອ້ນີ້ເນາະ. ໂອ້ ເຫື່ອແຕກອອກລະ. ວັນເສົາລະດິ. ໂອ້ ວັນເສົາລະ. ເອົາວັນເສົາຊະ ຄົບເລີຍ. ກິນຢູ່ເຮືອນກ່ອນນີ້ນະ ມັນບໍ່ ເອົາມາຫາເຮົາແຮງໄດ້ໜ້ອຍຫຼາຍ. ເອົາມື້ອື່ນເລີຍບໍ່? ພວກເຈົ້າຫາກໍເລີກວຽກບໍ່? ຫາກໍເລີກວຽກ ບໍ່ໄດ້ໄປເຮັດວຽກນີ້ ແຕ່ມາຊ້າຊື່ໆ ອອກມາຊ້າໜ້ອຍ. ມີແຮງເດີ ລຸງມຸດ ບາງເທື່ອມື້ອື່ນເຮົາຈະມາຫາສົ່ງປ້າເພັດຢູ່ສະໜາມບິນ. 11 ໂມງ. 11 ໂມງຊິຂຶ້ນຍົນ 11 ໂມງ. 11 ໂມງເຄິ່ງຍັງຂຶ້ນ ແຕ່ວ່າຕ້ອງອອກເດີນແຕ່ 10 ໂມງ. ມື້ນີ້ເຮົາພາປ້າຍົມມາກິນຢູ່ແໜມເໜືອງ ຢາກມາແຕ່ມື້ວານນີ້ ແຕ່ວ່າມັນປິດ ປີໃໝ່ລາວເນາະ. ມື້ນີ້ພາ ໂອ້ ໂລ ສະບາຍດີ ສະບາຍດີ. ໂອ້ ມື້ນີ້ເຮົາມາຢູ່ໃສນີ້ເນາະ? ມາກິນແໜມເໜືອງບໍ່? ໂອ້ ລຸງກອນຟ້າວກິນ ຫິວແຮງລະ ກໍຟ້າວກິນກ່ອນໝູ່ເນາະ. ກິນແໜມເໜືອງກັບໂຢຈື. ມື້ວານນີ້ກໍຢາກມາຢູ່ ແຕ່ມັນບໍ່ປິດ ມັນບໍ່ເປີດເນາະ ປິດໝົດຮ້ານປີໃໝ່ລາວນີ້ເນາະ. ຮ້ານໃດກໍປິດ ມື້ນີ້ກໍເປີດໝົດ 10 ໂມງຕິ. ອ້າວ ກິນແຊບໆເລີຍ. ມື້ນີ້ກໍເປີດ ມື້ນີ້ເຮົາກໍເປີດແລ້ວ. ມື້ນີ້ອວຍເວົ້າລາວລ້ຽງໃຫ້ມື້ນີ້ ຂອບໃຈເດີ. ເສຍດາຍບໍ່ໄດ້ພາພີ່ນ້ອງມາກິນນຳ. ເຮົາບໍ່ໄດ້ນັດກັນ. ບໍ່ໄດ້ນັດກັນເນາະ ເນາະ. ນີ້ເຮົາມາຮອດຊັນຈຽນເອເຣຍລະ ມາກິນແໜມເໜືອງນຳລຸງກອນ. ເຮົາຫາກໍຖາມລຸງກອນ ຄືມັນມີຕົວເນາະ ຂີ້ເຟືອບໍ່? ຂີ້ເຟືອມັນແມ່ນຝຸ່ນລະນະ ຝຸ່ນ ຝຸ່ນເນາະ PM 2.5 ນີ້ ອໍ ຖືວ່າອັນຕະລາຍທີ່ສຸດລະນີ້ນະ. ອັນຕະລາຍທີ່ສຸດ. ປະຊາຊົນລາວເຮົາສ່ວນຫຼາຍມັກຈູດໄຮ່ ຈູດສວນ ຈູດຫຍັງ ເຮັດໄຮ່ເຮັດນາ ຈູດປ່າ ຈູດຫຍັງ ແລ້ວຄົນ ເຮົາກໍຈື່ຢູ່ຕອນເຮົາໄປຢູ່ກຸງເທບທຳອິດ ທຸກຄົນບອກໃຫ້ເຮົາໃສ່ຕົວຜ້າປິດປາກ. ໃສ່ຜ້າປິດປາກ. ແມ່ນ ແຕ່ວ່າຕົວນີ້ມັນຄ້າຍຄື ຄ້າຍອັນດຽວກັນເລີຍ ອັນຕະລາຍນະ. ມັນແມ່ນສອງຝັ່ງແມ່ນ້ຳຂອງ ແຕ່ບໍ່ມີໃຜຕັ້ງໃສ່. ຢູ່ໄທກໍຄືກັນ ຢູ່ລາວກໍຄືກັນ ຈູດຄືກັນ. ຈູດຄືກັນຫັ້ນ ເຫັນຕະຫຼອດ. ໂອ້ ອັນນີ້ຄັກເວີຍ ຊື້ເຮັດເປັນໂຮງການ.